ສະບາຍດີ ກັບມາອີກແລ້ວເນາະ ກັບຄົນມີສາລະ. ມື້ນີ້ເຮົາມີນ້ອງສາວຄົນໃໝ່ ຄົນເກົ່າແຕ່ຄົນໃໝ່ ທີ່ໃສກວ່າເດີມເນາະ ເພາະວ່າເຄີຍສຳພາດເພິ່ນແລ້ວຄັ້ງກ່ອນ ແລະ ຄັ້ງນີ້ເພິ່ນຈະມາໃນອີກຫົວຂໍ້ໃໝ່ ເຊິ່ງເປັນຜູ້ໜຶ່ງທີ່ນາງຮູ້ສຶກວ່າລາວເປັນຄົນເຢັນ ລາວເປັນຄົນທີ່ບໍ່ຄ່ອຍເກັບເລື່ອງລົບໆມາໄວ້ໃນໃຈ ໃນລະບົບ ແລະ ເປັນຄົນທີ່ຢູ່ນຳແລ້ວຮູ້ສຶກວ່າໄດ້ຮັບພະລັງງານບວກ ໄດ້ຮັບຄວາມສະຫງົບ ໄດ້ຄວາມເຢັນອອກມາແຫ່ງພາຍໃນຫັ້ນນະ. ກໍເລີຍວ່າຢາກໃຫ້ເພິ່ນມາແລກປ່ຽນແຊປະສົບການໃຫ້ເຮົາຟັງວ່າ ເພິ່ນເຮັດຈັ່ງໃດ ເພິ່ນຄືແບບວ່າປ່ອຍວາງໄດ້ ຄືເປັນຄົນເຢັນໄດ້ເນາະ. ສະບາຍດີ. ສະບາຍດີ. ນ້ອງສຸກ ມື້ນີ້ເຮົານັດກັນວ່າຈະເວົ້າຫົວຂໍ້ການປ່ອຍວາງເນາະ. ໃນຄວາມຮູ້ສຶກສ່ວນໂຕຂອງນ້ອງສຸກ ຄິດວ່າການປ່ອຍວາງໃນນິຍາມຂອງເຮົາເອງແມ່ນແນວໃດ? ໂດຍ ການປ່ອຍວາງເນາະ ສຳລັບເຮົານີ້ແມ່ນ ຖ້າເຮົາເກີດຄວາມຜິດພາດ ຫຼືວ່າເຮັດຫຍັງຜິດ ສິ່ງທຳອິດແມ່ນຈະຍອມຮັບກ່ອນ. ຍອມຮັບວ່າເຮົາເຮັດຜິດ. ແມ່ນ. ຍອມ ແລ້ວກະຍອມທີ່ຈະປ່ອຍ ແລ້ວກະປ່ຽນຕົວເອງໃໝ່. ແລ້ວກະຍອມທີ່ຈະຮັບຟັງໃນສິ່ງທີ່ແບບຜູ້ໃຫຍ່ຕັກເຕືອນເຮົາ ເຮົາກະຍ້ອນວ່າປ່ອຍງ່າຍ ກະຍ້ອນວ່າພ້ອມທີ່ຈະປ່ຽນ ກະເລີຍຍອມປ່ອຍ. ແຕ່ສ່ວນຫຼາຍກະຈະເປັນແບບຮັບຟັງຫຼາຍກວ່າຈະອະທິບາຍໃຫ້ຟັງ ຫຼືແບບວ່າເລື່ອງທີ່ຜິດຫຼືບໍ່ຜິດ ແຕ່ກະຍອມທີ່ຈະປະ ແລ້ວກະຍອມຮັບວ່າ ເອົາ ເປັນຫຍັງ ເຮົາປ່ຽນຕົວເອງກະໄດ້ ຫຍັງວ່ານີ້. ກະເລີຍວ່າ ຊິຜິດຫຼືບໍ່ຜິດກະຕາມ ແຕ່ກະປ່ອຍມັນໄປຕາມນັ້ນທີ່ເພິ່ນຕັດສິນ ອະໄລປະມານນີ້. ປະມານແບບວ່າ ເຮົານີ້ຕັ້ງແບບວ່າ ຕັ້ງເຈດຕະນາ ຫຼືວ່າຕັ້ງໃຈໄວ້ແລ້ວເນາະວ່າ ເຮົາຕ້ອງມີຄວາມພ້ອມທີ່ຈະຍອມຮັບຖ້າວ່າເຮົາຜິດ ແລ້ວກະພ້ອມທີ່ຈະປ່ຽນແປງຕົວເອງ ຖ້າວ່າເຮົາຜິດ ແລະ ອີກອັນໜຶ່ງກໍຄືແບບວ່າ ເຮົາພ້ອມທີ່ຈະຮັບຟັງເພິ່ນ ຜູ້ໃຫຍ່ເພິ່ນຕັກເຕືອນ ບໍ່ວ່າຊິຜິດຫຼືຊິຖືກ ໃນຄວາມຄິດຂອງເຮົາເນາະ. ໂດຍ ເຮົາກໍຕ້ອງຟັງກ່ອນ. ຟັງ. ໂດຍ ຟັງກ່ອນ. ຟັງກ່ອນ ແລະ ຍອມຮັບໃນຕົວນັ້ນ. ບາງຄັ້ງທີ່ແບບເຮົາເຮັດວຽກກັບຫຼາຍໆຄົນ ຜູ້ທີ່ແບບເຮົາອາດຈະບໍ່ຄ່ອຍອັນນັ້ນ ຄວາມຮູ້ສຶກແບບໄປໃນດ້ານອີກດ້ານໜຶ່ງທີ່ແບບເຮົາບໍ່ຄ່ອຍທີ່ແບບຢາກຮ່ວມງານກັບເພິ່ນ ແຕ່ມັນເປັນເຫດປັດໄຈທີ່ແບບໃຫ້ໄດ້ມາເຈີກັນ. ແລ້ວກະເລີຍຄິດວ່າ ຖ້າເຮົາຍອມແບບເປີດໃຈຟັງເບິ່ງ ຫຼືວ່າເບິ່ງເຂົາອີກມຸມໜຶ່ງ ທີ່ເຮົາອາດຈະແບບເຫັນແຕ່ໃນດ້ານທີ່ແບບເຂົາແບບເກີດອາລົມ ໃຊ້ອາລົມນຳຈັ່ງຊີ້ນະ. ເຮົາອາດຈະເຮັດວຽກນຳກັນບໍ່ໄດ້ ແບບມັນຈະໄປຕໍ່ບໍ່ໄດ້. ກໍເລີຍຮູ້ສຶກວ່າ ເຮົາລອງຟັງເບິ່ງ ຟັງເຂົາເບິ່ງ ເຮັດຕາມເຂົາ ເຂົາອາດຈະຜ່ອນຄວາມຮູ້ສຶກນັ້ນລົງກໍໄດ້. ແບບຄວາມຮູ້ສຶກທີ່ແບບ ຄືອາດຈະເປັນແບບ ເຂົາອາດຈະ ເອີ້ນວ່າບໍ່ຖືກ ເຮົາບໍ່ຖືກເຂົາ ເຂົາບໍ່ຖືກເຮົາ ຈັ່ງຊີ້ນະ ໃນຄວາມຮູ້ສຶກ. ແບບຮູ້ສຶກວ່າຄື້ນມັນບໍ່ເຂົ້າກັນ ຫຼືວ່າ ແມ່ນ ມັນບໍ່ເຂົ້າກັນ ນິໄສບໍ່ຄືກັນ ວ່າຊັ້ນຊະ. ແມ່ນໆ ກໍເລີຍຄິດວ່າ ຄັນເຮົາເບິ່ງອີກມຸມຂອງເພິ່ນ ແບບຄັນເຂົາພະຍາຍາມທີ່ຈະສອນ ເຮົາເຂົ້າໃຈວ່າ ຄຳເວົ້າຄຳຈາເຂົາພະຍາຍາມທີ່ຈະສອນເຮົາ ເຮົາກໍຍອມທີ່ຈະຮັບຟັງ ແລ້ວກໍປ່ຽນໃນຕົວນັ້ນ ທີ່ເຂົາອາດພະຍາຍາມທີ່ຈະໃຫ້ເຮົາປ່ຽນ. ຖ້າເຮົາປ່ຽນໄດ້ ເຂົາອາດຈະຜ່ອນຄວາມຮູ້ສຶກນັ້ນ ຄວາມຮູ້ສຶກທີ່ເປັນບວກຂຶ້ນຫຼາຍກວ່າລົບ ປະມານນີ້. ສຳຄັນເນາະ ສຳຄັນທີ່ສຸດທີ່ເອື້ອຍສັງເກດນັ້ນ ເພາະວ່າສຸກນີ້ມີແບບວ່າ ເປັນຄົນທີ່ມີຄາແຣັກເຕີນອບນ້ອມ ນອບນ້ອມແບບວ່າ ແລ້ວກໍນອບນ້ອມເຂົ້າໃສ່ ບໍ່ວ່າຈະເປັນແບບວ່າ ມັນຈະຖືກຈະຜິດຫຼືແນວໃດກໍຢ່າ ຂ້ອຍ ຂ້ອຍພ້ອມທີ່ຈະຮັບຟັງກ່ອນ ແລ້ວກະສຸກຫັ້ນເປີດໃຈ ແບບວ່າເປີດໃຈເບິ່ງອີກມຸມໜຶ່ງຂອງຜູ້ທີ່ເຮົາໄດ້ເຮັດວຽກນຳ ຫຼືວ່າໄດ້ຢູ່ນຳຫັ້ນນະ. ໂດຍ ບໍ່ແມ່ນແຄ່ແບບວ່າຕັດສິນເຂົາໃນສິ່ງທີ່ເຮົາຄິດວ່າບໍ່ຖືກໃຈ ຫຼືວ່າບໍ່ເຂົ້າກັນ ແຕ່ວ່າສຸກພະຍາຍາມເບິ່ງອີກຫຼາຍໆມຸມຂອງເຂົາ ແລະ ເປີດໃຈທີ່ຈະຮັບຄຳແນະນຳຂອງເຂົາ ແລ້ວຄັນວ່າອັນໃດທີ່ເຮົາສາມາດປັບປຸງປ່ຽນແປງແກ້ໄຂຕາມທີ່ເຂົາແນະນຳ ເຮົາກໍມາປັບປຸງປ່ຽນແປງ ແລ້ວກໍແກ້ໄຂພັດທະນາຕົນເອງ. ແມ່ນ ສົມມຸດວ່າຜູ້ໃຫຍ່ເວົ້າ ເຮົາກໍເປີດໃຈແລ້ວ ໂດຍ ເປີດໃຈ ເຮົາກໍເປີດໃຈແລ້ວ ຮັບຟັງ ເຮົາກໍຮັບຟັງແລ້ວ ແລ້ວກໍມາພິຈາລະນາອີກ ແລ້ວເຮົາຮູ້ມັນບໍ່ຖືກນະ ບັດນີ້ມັນບໍ່ຖືກຄວາມເພິ່ນ ເຮົາຮູ້ສຶກວ່າເຮົາກໍເຮັດດີແລ້ວ ເຮົາຜ່ານການພິຈາລະນາທັງໝົດແລ້ວ ແລ້ວສຸກເຮັດແນວໃດ? ເລື່ອງນີ້ກະ ຖ້າໃຫ້ ຄັນໃຫ້ແບບຖາມເພິ່ນຕົງໆ ບໍ່ກ້າ ບໍ່ກ້າຖາມ ບໍ່ກ້າທີ່ຈະຖາມ ແບບເຮົາຢ້ານແບບວ່າມັນເປັນການແບບຊິມາໃສ່ອາລົມໃສ່ ຖາມແບບປະຊົດປະຊັນ. ຢ້ານໄປກະທົບເພິ່ນ ຢ້ານໄປກະທົບຄວາມສຳພັນ. ແມ່ນ ເພາະວ່າພະຍາຍາມແບບວ່າບໍ່ຢາກໃຫ້ມີການຜິດຖຽງ ຫຼືແບບ ຄວາມຮູ້ສຶກວ່າ ຄັນເປັນຄົນທີ່ແບບ ຄັນໄດ້ຄຽດ ຫຼືວ່າອັນນີ້ນະ ມັນຈະຊັງເລີຍ ມັນຈະຮູ້ສຶກບໍ່ດີນຳເລີຍນະ. ມັນກໍເລີຍ ຄັນວ່າພະຍາຍາມທີ່ຈະປ່ຽນ ມັນປ່ຽນບໍ່ໄດ້ແທ້ໆນະ ອັນນີ້ບໍ່ກ້າທີ່ຈະລົມນຳ. ບໍ່ກ້າທີ່ຈະສະແດງອອກວ່າຕ້ອງເຮັດຈັ່ງໃດ ຖາມເພິ່ນຈັ່ງຊີ້. ແລ້ວເຮົາເຮັດຈັ່ງໃດຊະ ເຮົາຈຶ່ງປ່ອຍວາງໄດ້ ທັງທີ່ເຮົາຮູ້ວ່າສິ່ງທີ່ເພິ່ນເວົ້າມັນບໍ່ຖືກ ແບບປ່ອຍວາງອອກຈາກໃຈເຮົາໄດ້ຫັ້ນນະ ແບບບໍ່ໃຫ້ມັນມາໜັກໃຈເຮົາ ແບບບໍ່ໃຫ້ໜັກໄປໜັກມາ ມັນເກີດຄວາມຢາກຫາ ມັນເກີດຄວາມຊັງໃນບັດນີ້ແລ້ວ. ແມ່ນ ສຸກເຮັດຈັ່ງໃດ ແບບວ່າບໍ່ຊ້າ ຈຶ່ງແບບວ່າປ່ອຍອອກຈາກຫົວໃຈໄດ້? ສຸກມີວິທີແນວໃດ? ຖ້າບໍ່ມັກໃນສິ່ງທີ່ເພິ່ນສອນ ທາງນີ້ກໍຄືມິດ ມິດລະ ຄວາມຮູ້ສຶກຂ້າງໃນ ຄວາມຮູ້ສຶກນີ້ ມັນຈະໂລ່ງ ແບບປະທຸກຢ່າງ ແບບບໍ່ມີຄວາມຄິດໃນຫູໃນຫົວ ຫຼືຄຳທີ່ເພິ່ນເວົ້າແມ່ນຢູ່ ເຮົາຟັງ ແຕ່ແບບຮູ້ສຶກວ່າທາງໃນເຮົາແບບມັນໂລ່ງ ພະຍາຍາມບໍ່ຄິດ ບໍ່ຄິດ ພະຍາຍາມແບບປະໃຫ້ເພິ່ນເວົ້າຊະ ເວົ້າ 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 ເວົ້າອອກມາເທົ່າທີ່ແບບເພິ່ນຈະພໍໃຈ ເວົ້າ ແຕ່ທາງໃນ ຈະເວົ້າໂລດ ຈະເວົ້າໃນສິ່ງທີ່ຈະເວົ້າອອກມາໂລດ ແຕ່ຂ້ອຍບໍ່ຄິດທີ່ຈະແບບເກັບເຂົ້າມາຢູ່ແລ້ວຫັ້ນນະ. ກໍນັ່ງຟັງ ຟັງ ຄືແບບວ່າເປັນຜູ້ຟັງຫັ້ນແຫຼະ ແຕ່ເລິກໆ ອະ ເວົ້າໂລດ ຈະເວົ້າໂລດ ແຕ່ຄວາມຮູ້ສຶກໃນແບບ ມັນກໍໂລ່ງ ແບບມັນບໍ່ຜ່ານເຂົ້າມາທາງໃນເລີຍ ມີແຕ່ຂ້ອຍຟັງ ຂ້ອຍນັ່ງຟັງເຈົ້າ ແຕ່ຄັນວ່າເຮົາບໍ່ຟັງ ມັນຈະເກີດອາລົມໃຫ້ເຂົາອີກ. ຄັນຂ້ອຍຊິລຸກ ມັນກໍຍັງເປັນແບບ ເຈົ້າອາດຈະແບບມີຄວາມຄິດອະຄະຕິຂຶ້ນອີກ ແບບວ່າເປັນຫຍັງຄືແບບຍ່າງໜີ ລຸກໜີ ຫຼືແບບເຮັດຈັ່ງຊີ້ໃສ່ ມັນຄືແບບເປັນໃນດ້ານລົບໃຫ້ເຂົາ. ປະມານແບບວ່າສຳລັບສຸກຫັ້ນ ຄັນເຮົາຮູ້ວ່າສິ່ງທີ່ເພິ່ນເວົ້າເນາະ ມັນບໍ່ແມ່ນເຮົາຫັ້ນນະ ຄັນສິ່ງທີ່ເພິ່ນແບບວ່າເວົ້າໃຫ້ເຮົາ ມັນບໍ່ແມ່ນເຮົາ ເຮົາກໍແຄ່ແບບວ່າເປີດ ກໍບໍ່ແມ່ນວ່າເປີດໃຈ ແຕ່ແບບວ່າເຮົາວາງເຈດຕະນາໄວ້ໂລດວ່າ ຂະຢ່າ ຂ້ອຍບໍ່ຊາເຈົ້າດອກ ເຈົ້າເວົ້າໂລດ ບໍ່ເປັນຫຍັງ ເວົ້າຈົນໃຫ້ເຈົ້າພໍໃຈ ແຕ່ວ່າຂ້ອຍຊິບໍ່ຄຽດເຈົ້າດອກ ຂ້ອຍຊິບໍ່ເກັບມາໃສ່ໃຈອີກ ແລະ ຂ້າງໃນສຸກຮູ້ສຶກວ່າມັນໂລ່ງ ເພາະວ່າເຮົາຕັ້ງເຈດຕະນາແບບນີ້ໄປ ແລ້ວ. ແມ່ນ ມັນຮູ້ສຶກແບບມັນບໍ່ໜັກ ມັນບໍ່ໜັກໃນໃຈເລີຍ. ເພາະເຮົາຕັ້ງໃຈວ່າ ຂ້ອຍຊິບໍ່ຄຽດເຈົ້າດອກ ເຈົ້າເວົ້າໂລດ ບໍ່ເປັນຫຍັງ. ແລ້ວບັດນີ້ສຸກກະແບບວ່າມີຄວາມອົດທົນອີກ ມີຄວາມອົດທົນຟັງເຂົາ. ແມ່ນ ເພາະວ່າເວລາທີ່ສຸກຟັງເຂົາແລ້ວ ເຂົາຮູ້ສຶກຖືກເຂົ້າໃຈ ຖືກຮັບຟັງ ແມ່ນ ຮູ້ສຶກວ່າຖືກເປັນຄົນທີ່ມີຄົນອີກຄົນໜຶ່ງຍອມເຮົາ ແລ້ວເຂົາກໍຈະບໍ່ເກີດອາລົມແບບວ່າຮ້າຍຂຶ້ນມາກັບສຸກຕື່ມເນາະ ແມ່ນບໍ່? ເຂົາກໍເກີດຄວາມພໍໃຈ ແລ້ວມັນກໍເລີຍວ່າເປັນການແກ້ໄຂໄປແມ່ນບໍ່? ໂດຍ ແຕ່ບາງຄັ້ງກໍຄິດທີ່ຄຽດແຫຼະ ແຕ່ເພິ່ນກໍບໍ່ດົນ. ເປັນຄົນຢູ່ງ່າຍໆເນາະ ເບົາໆເນາະ ເຮົາເປັນຄົນເບົາເນາະ. ຄິດຢາກຮ້າຍ ຢາກຮ້າຍໃນໃຈ ແຕ່ຜ່ານໄປແລ້ວກໍລືມໄປເອງ. ເພາະ ຫຼືແບບວ່າເຮົາຢາກຮ້າຍ ແຕ່ເຂົາມາລົມນຳເຮົານະ ເຂົາມີເຈດຕະນາຊິມາລົມແບບດີໆນຳເຮົາ ມັນກໍລົງໄປ ມັນກໍບໍ່ຄິດຄຽດອີກ. ເປັນຫຍັງຄົນອະໄພໃຫ້ງ່າຍເນາະ. ແມ່ນ ມັນກໍເລີຍ ເຂົາກໍແບບເວົ້າດີນຳເຮົາຈັ່ງຊີ້ນະ ຖາມເຮົາ ເຮົາກໍເວົ້າດີ ແບບຕອບໄປດີໆ ແບບບໍ່ໄດ້ປະຊົດປະຊັນ ແບບ ຄວາມຮູ້ສຶກນັ້ນມັນກໍຫາຍໄປ ແບບ ໂອ້ຍ ຂ້ອຍຄຽດ ແທນທີ່ໃນຕອນນັ້ນຂ້ອຍຄຽດ ແລ້ວມັນກໍກາຍເປັນແບບຮູ້ສຶກດີໄປເອງ ເຂົາກໍລົມນຳເຮົາດີຫັ້ນນະ ເຂົາກໍມີເຈດຕະນາທີ່ແບບບໍ່ຄຽດ ເຂົາບໍ່ຄຽດ ຂ້ອຍກໍບໍ່ຄຽດຈັ່ງຊີ້ ມັນກໍເລີຍກາຍແບບເປັນເລື່ອງທຳມະດາ. ເຖິງວ່າເຂົາຈະຜິດກໍຕາມ ຄັນເຂົາມາເງາະເຮົາກໍບໍ່ໄດ້ເຮັດແບບວ່າກ້າວຮ້າວເນາະ ເຮົາກໍແບບວ່າ ເຫັນເຂົາລົມ ເຂົາລົມເຮົາ ເຮົາກໍລົມ ເຮົາກໍລົມດີ. ແມ່ນ ເຮົາບໍ່ໄດ້ແບບສ້າງ ແບບບໍ່ແມ່ນແບບວ່າມີອະຄະຕິ ສະແດງຄວາມບໍ່ພໍໃຈແບບໃນຕອນນັ້ນ ມັນກໍເລີຍເປັນເລື່ອງແບບ ມັນກໍເລີຍເປັນການແບບ ປ່ອຍເປັນເລື່ອງທຳມະດາໄປ. ແກ້ໄຂທາງໃຈເຂົານຳ ເພາະວ່າເຂົາຕັ້ງໃຈຢາກມາຂໍໂທດເຮົາວ່າຊັ້ນຊະ ໂດຍການອາລົມດີ. ເອື້ອຍຈັບໄດ້ສອງອັນຢູ່ຫັ້ນ ສຸກເປັນຄົນທີ່ມີຄວາມອົດທົນໃນການຟັງ ອັນນີ້ເປັນທັກສະທີ່ຮຽນຮູ້ຍາກຫຼາຍ ຫຼາຍຄົນນັ້ນມີແຕ່ຢາກເວົ້າ ແຕ່ຟັງນີ້ມັນຕ້ອງໃຊ້ຄວາມອົດທົນ. ເຮົາຂໍຟັງຫຼາຍກວ່າເວົ້າ. ແລ້ວກໍອັນທີສອງກໍຄືວ່າ ສຸກຫັ້ນຕັ້ງໃຈຢູ່ແລ້ວວ່າ ຂ້ອຍຊິບໍ່ຄຽດໃຫ້ເຈົ້າ ເຈົ້າເວົ້າບໍ່ຖືກກໍຢ່າ ແລ້ວເວລາສຸກຈັ່ງຊັ້ນແຫຼະ ພະລັງງານລົບສຸກມັນບໍ່ມີ. ໂດຍ. ແມ່ນແຕ່ວ່າມັນກໍມີແຕ່ພະລັງງານລົບຂອງເຂົາເອງ ນະຕອນນັ້ນທີ່ເຂົາຢາກຮ້າຍ ແລ້ວມັນກໍເລີຍບໍ່ບວກເຂົ້າກັນ ມັນກໍເລີຍເຄຍພະລັງງານລົບໆຕົວນັ້ນອອກໄປງ່າຍ. ໂດຍ. ເຄັດລັບເນາະ ເຄັດລັບ ອັນນີ້ບໍ່ໄດ້ງ່າຍເດ້ທຸກຄົນ ແຕ່ວ່າເພິ່ນເປັນຄົນມີທຳມະຊາດດີ ແຕ່ວ່າເຮົາກໍຝຶກໄດ້ເນາະ. ໂດຍ. ຝຶກໄດ້ ຝຶກອົດທົນ ຝຶກເປີດໃຈ ຝຶກຍອມຮັບ ຝຶກພ້ອມທີ່ຈະປ່ຽນແປງ ຝຶກຕັ້ງໃຈວ່າ ຂ້ອຍຊິບໍ່ອະຄະຕິ ຂ້ອຍຊິບໍ່ເກັບ ຂ້ອຍຊິບໍ່ຮ້າຍເຈົ້າ ແລ້ວກໍຝຶກເປັນຄົນໃຈເຢັນໆເບົາໆ ເນາະ. ໂດຍ. ແລ້ວກໍຄືມື້ນີ້ກໍຂອບໃຈຫຼາຍໆເດີ ນ້ອງສຸກ ທີ່ມາແລກປ່ຽນ ເອື້ອຍກໍໄດ້ຮຽນຮູ້ຫຼາຍເດີ ນ້ອງສຸກ ໂດຍ ຂອບໃຈຫຼາຍໆ ຄັນໃຜມັກຫຼືບໍ່ມັກກໍຕາມ ກົດໄລ ກົດແຊ ກົດ Subscribe ເດີ ແລ້ວກໍຄອມເມັນດ້ານລຸ່ມວ່າ ຢາກໃຫ້ພວກເຮົາມາເວົ້າເລື່ອງຫຍັງ ຫຼືວ່າຢາກໃຫ້ສຸກເວົ້າເລື່ອງຫຍັງ ກໍບອກໄດ້ເນາະ. ສຳລັບມື້ນີ້ ບາຍບາຍ.